ແລ້ວກະທາງນ້ອງແຕວ ໃຜ ອັນນ່າ ພໍ່ເຖົ້າບໍ່? ພໍ່ເຖົ້າ ໄປແລ້ວ ເພິ່ນບໍ່ສະບາຍ. ແຕ່ວ່າໃນການທີ່ວ່າເຮົາມາຢູ່ນີ້ນີ້ ຕ້ອງມີຄົນຢູ່ທາງບ້ານນີ້ໄດ້ຄ້ຳປະກັນ. ແມ່ນ ຕ້ອງມີ ແລ້ວໃຜຊິຄ້ຳປະກັນໃຫ້ເຈົ້າ? ວ່າຊິຕ້ອງໄດ້ໄປລົມກັບພໍ່ເຖົ້າ. ເພິ່ນຄ້ຳປະກັນເຮົາບໍ່? ເຂົາວ່າເພິ່ນບໍ່ຄ້ຳປະກັນ ເຮົາກໍບໍ່ໄດ້ຢູ່ນີ້ເດ້ ເຮົາບໍ່ ອອກຈາກພໍ່ຈາກແມ່ເລີຍ. ແຕ່ເກົ່າຫັ້ນຢູ່ນຳພໍ່ນຳແມ່ເຂົາຮັບ ອັນນີ້ຫັ້ນລາວຢູ່ຜູ້ດຽວນີ້ຍັງບໍ່ມີໃຜຮັບ. ແມ່ນ ນ້ອງແຕວຍັງບໍ່ມີນີ້. ແມ່ນ ຢູ່ຜູ້ດຽວດຽວນີ້ຫັ້ນ ຄືແຕ່ເກົ່າຫັ້ນຢູ່ນຳພໍ່ນຳແມ່ຫັ້ນ ເຂົາປະກັນໃຫ້. ແມ່ນ ໄດ້ພໍ່ໃນໂຮມ ພໍ່ໃນໂຮມເມືອລະ. ບໍ່ວ່າຜູ້ຍິງຫຼືຜູ້ຊາຍກໍໄດ້ ຂໍພຽງແຕ່ວ່າເປັນຄົນພື້ນຖານຢູ່ບ້ານ. ກະຕົວນັ້ນແຫຼະ ພໍ່ນີ້ສຳຄັນ ເພາະວ່ານ້ອງແຕວຄຸມື້ນີ້ກະຍັງອອກຈາກພໍ່ເດ້ ແຕ່ນ້ອງແຕວຫັ້ນ ໃຜຊິເປັນຄົນທີ່ວ່າປະກັນ? ວ່າຊິໄປລອງລົມພໍ່ເຖົ້າເບິ່ງ. ເອີ ລົມເບິ່ງ ລົມເບິ່ງ ເພາະຄ້ຳປະກັນນີ້ຄື ໜຶ່ງ ຖ້າວ່າເຈົ້າເຮັດຜິດ ແມ່ນຫຍັງມາກໍຕ້ອງໄປໃສ່ເພິ່ນຄົນດຽວແລ້ວບາດນີ້. ນັ້ນແຫຼະ ເພິ່ນໃສ່ໂທດແລ້ວເວີຍ. ແມ່ນ ໃສ່ໂທດຜູ້ເຖົ້າແລ້ວບາດນີ້. ໂດຍ. ຈ້າ ສະບາຍດີ. ເປັນລູກເປັນເຕົ້າຢູ່ພີ້ແລ້ວບັດນີ້. ເອົາ ຢູ່ນັ້ນບໍ່? ກໍດີແລ້ວ ນີ້ແຫຼະ ຍັງວ່າ ແລ້ວລູກວ່າຊິ ຊິພາເພິ່ນໄປຫາແມ່ນະ ຕອນແລກອະ. ເອົາ ໃບຢັ້ງຢືນທີ່ຢູ່ເຮົາບໍ່ໄດ້ເອົາມາ ເຮົາຕັ້ງແຕ່ສຳມະໂນມາ. ປູສາດກັນບໍ່? ປູສາດກັນກໍໄດ້. ປູສາດກ່ອນ. ແລ້ວໄອ້ເພິ່ນມາ ໂອ້ ນັ້ນໆໆໆ ໄດ້ພໍ່ໃໝ່ແລ້ວບໍ່? ເອົາລະ ເອົາຕັ້ງແຕ່ຕົວນີ້ມາ ເຮົາບໍ່ໄດ້ເອົາໃບຢັ້ງຢືນທີ່ຢູ່ມາ ມີແຕ່ສຳມະໂນໂຕທີ່ວ່າກັອບສີນີ້ມາ ເຮົາກັອບໄວ້ຕອນເຮົາຂຶ້ນຊຳເໜືອ ຕອນເຮົາເມືອແຂວງບໍ່ແກ້ວ ເຮົາກັອບໄວ້. ອັນນີ້ວ່າຜູ້ນີ້ວ່າກໍລົມມື້ນະຫັ້ນ ກໍນຳໂທລະສັບຫັ້ນໄດ໋. ນີ້ແຫຼະ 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 ຜູ້ນີ້ແຫຼະ ຂໍອະນຸຍາດບໍ່ຕຽງ. ອັນນີ້ເພິ່ນນັ້ນມາຢູ່ ມາເມື່ອວານນີ້ເນາະ. ມາວານນີ້ ແຫຼະ ເຮົາວ່າຊັ້ນແຫຼະ ເຮົາຊິໄປເຮືອນແມ່ ແລ້ວກໍໄປຫາຜູ້ເຖົ້ານ້ອງແຕວນີ້ ແລ້ວກໍມາຝາກແມ່ ແບບມີຫຍັງແນ່ຫັ້ນນະ. ອ້າວ ຢາກໃຫ້ທາງບ້ານຮັບຮູ້ ແລ້ວກໍທາງແມ່ແຫຼະ ເປັນອະໄລ ສອງຄົນເພິ່ນຊິຢູ່ນຳກັນ ແລ້ວກໍຢາກໃຫ້ແຈ້ງທາງບ້ານທາງຫຍັງ. ແມ່ນ ແຈ້ງທາງບ້ານໄວ້ແນ່ ກໍແຈ້ງທາງຜູ້ຫຼັກຜູ້ໃຫຍ່ໄວ້ນຳແຫຼະເນາະ. ຕອນແກ່ໄວ້. ກໍຕາມຮີດຄອງປະເພນີເພິ່ນຫັ້ນແຫຼະ ຄັນວ່າມາຮອດພີ້ກໍ ໂອ້ຍ ວ່າຢາກຄຳແນະນຳແມ່ວ່າຈັ່ງໃດນະ. ເພາະເຮົາກໍບໍ່ໄດ້ຢູ່ບ້ານນີ້. ແມ່ນ ຢາກໃຫ້ທັງສອງຢູ່ນຳກັນແບບຕາມຄືບ້ານຄືເມືອງຫັ້ນແຫຼະແມ່. ກໍຢາກແຈ້ງໄວ້ເນາະ ໃຫ້ຮັບຮູ້ນຳກັນ ວ່າຜູ້ນີ້ໄດ້ມາຮອດມາເຖິງຢູ່ບ້ານນີ້ແລ້ວນະ. ທາງນ້ອງພອນນີ້ເພິ່ນຢູ່ບ້ານໃດບ້ານໃດຊິໄດ້ແມ່? ໃຫ້ທາງນ້ອງແຕວຝາກ ແລ້ວກະໃຫ້ທາງແມ່ທາງຫຍັງຫັ້ນແຫຼະເບິ່ງ. ເບິ່ງໄດ້ຢູ່ ແຕ່ວ່າຫຼາຍຄົນຮັບຮູ້ນຳ. ແມ່ນແຫຼະ ແລ້ວກໍໃຫ້ນ້ອງ ແຕ່ວ່າ ແມ່ນ ກໍຮັບບໍ່ໄດ້ທັງໝົດ. ແມ່ນ ຕ້ອງໃຫ້ ໂດຍ ຕ້ອງໃຫ້ນ້ອງແຕວແລະພາເພິ່ນໄປ. ຫົວໜ້າ ປກສ ແນວໂຮງບ້ານ. ແມ່ນ ຕ້ອງໄດ້ແຈ້ງເພິ່ນເນາະ. ແຈ້ງເບິດນັ້ນແຫຼະ ຕ້ອງແຈ້ງເບິດ ບໍ່ແມ່ນຊິວ່າແຈ້ງແຕ່ ເຈົ້າເຮັດແນວບໍ່ດີຫຍັງມາເດ້ເນາະ. ແມ່ນ ບໍ່ແມ່ນຊິແຈ້ງແຕ່ໃນບ້ານຜູ້ດຽວ. ບໍ່ມີຄະດີ. ກໍໄດ້ ແຈ້ງເບິດ. ແມ່ນ. ມີລະຫວາ? ເດ້. ຢ່າລູກ ແມ່ສຳມະໂນຂາດໄດ້. ມາພີ້ ມາພີ້ ມາພີ້ລູກ ຂາດຂອງພໍ່ເຈົ້າໄດ້ນະ. ໂອ້ຍ ນີ້ຄືເປັນພີ່ນ້ອງບໍ່? ພໍ່ແມ່ເດ້. ພໍ່ແມ່ ເອື້ອຍບໍ່ນີ້? ໂດຍ. ເອື້ອຍສອງຄົນ. ເອົາລູກຫຼ້າ. ໂອ້ ຈະມາຢູ່ອີກໜ້າໜຶ່ງ. ໂດຍ. ຫຼານສືບຕໍ່ໄປ ຍັງບໍ່ທັນມີຮູບ. ເພາະວ່າເພິ່ນຍັງບໍ່ມີຮູບດອກ ເປັນອັນນັ້ນນະ ເພິ່ນ ຍັງບໍ່ທັນຕິດຮູບໃຫ້ ເພາະວ່າຍັງນ້ອຍຢູ່ເດ້. ແມ່ນ. ສີ່ຄົນເນາະ. ແມ່ນ. ເກັບໄວ້ອັນນັ້ນແຫຼະ. ລຸງຍົວະອັນຫຼານປະດິນ ຊຶ່ງແມ່ນໆຢູ່. ມາພີ້ ໄປ ໄປ ມາພີ້ ໄປ ເດີ ໄປເດີ. ເປັນບ້ານກະຢູ່ນີ້ ບ້ານເຮືອນເລກທີ່ ລະແມ່ນຢູ່ນີ້ໝົດ. ເຈົ້າບ້ານເດ້ ເຈົ້າບ້ານນະ ບ້ານເລກທາງໄຊ ເຈົ້າບ້ານ ໄປເອົາບ້ານໄປ. ບ້ານ ເມືອງ ແຂວງ ເຮືອນເລກທີ່ເທົ່າໃດ ຄຸ້ມໃດ ໜ່ວຍໃດ ຢູ່ນີ້ໝົດ. ມັນກະແບບດຽວກັບໃບຢັ້ງຢືນແຫຼະ. ແມ່ນ. ອັນນີ້ກະແມ່ນໝົດແຫຼະ ລາຍສອກລາຍເຊັນ ປະທັບຕາ. ເຮົາເຄີຍເມືອໃຕ້ ແຕ່ໃຕ້ຮອດເໜືອເດ້ ເຮົາຂົນໄປຕະຫຼອດ. ກະເລີຍກອບໄວ້ ແລ້ວກະອັນນັ້ນໄວ້ ສະບາຍເລີຍ ເອົາໄປໃສກະຖືໄປນຳ ມັນບໍ່ໄດ້ນີ້ກະ ກະຍາກ ດອກ ໄປ ເວລາເຮົາເດີນທາງໄປເນາະ ເຮົາໄປຢູ່ບ້ານເພິ່ນເມືອງເພິ່ນ ບໍ່ວ່າເຮົາຊິຢູ່ສອງສາມມື້ ເຮົາກະຕ້ອງໄດ້ເອົາໂຕນີ້ໄປແຈ້ງເພິ່ນ ເພິ່ນຮັບຮູ້ນຳ. ແມ່ນແຫຼະ ແມ່ນ ວ່າ ຢູ່ໃສກະຄືກັນ ມາແຕ່ທາງພຸ້ນເນາະ ລູກເຕົ້າມາແຕ່ທາງໃດ ເພິ່ນຮູ້ນຳ. ແຕ່ເຮົາອັນຕ້ອງໄປເຮືອນໃຜແດ່ແມ່? ສົມມຸດວ່າອັນຄືນ້ອງແຕວນີ້ ຄືໄປ ໄປເຮືອນຫົວໜ້າໃນໂຮມ ເຮືອນຖ້າພໍ່ສ້າງແມ່ນບໍ່? ໄປເຮືອນໃນໂຮມ ແລ້ວກະ ເຖົ້າແກ່ອັນເຖົ້າພໍ່ເຕືອງຫັ້ນເດ້ ລູກຈອມນີ້ເດ້ ແລ້ວກະພໍ່ເຖົ້າຊົງຫັ້ນເດ້. ມາຢູ່ພີ້ນີ້ກະຊິໄດ້ອາໄສອີ່ແມ່ນີ້ແຫຼະ ເປັນ ແມ່ນ ເປັນຫູເປັນຕາ ນີ້ແຫຼະ ເພິ່ນນີ້ແຫຼະ ເປັນນາຍບ້ານ ໃຫ້ຊອກວຽກຊອກງານໃຫ້ເຮັດ ເຮົາມາເຮັດວຽກກໍ່ສ້າງນີ້ເຮົາໄດ້ເບິດ. ຫາເອງເນາະ ອັນນີ້ຫາໃຫ້ບໍ່ໄດ້. ແມ່ນ ບໍ່ແລ້ວ ເທື່ອອີ່ແມ່ມີເນາະ ມີວຽກມີງານກະຮ້ອງເອົາ. ມີແຕ່ໄປດຳນາລູກກ້າຮັບຈ້າງນຳແຫຼະເນາະ. ໄດ້ ຕອນນັ້ນ ໄຖໄດ້ຢູ່ ເຮັດນາຫັ້ນ ແຕ່ວ່າຫາງານແບບວ່າເຮັດນັ້ນນີ້ ແມ່ນ ບໍ່ຮູ້ບໍ່ຈັກຊ້ຳ. ໂດຍ ມີແຕ່ໄປເຮືອນ ທາງເຮືອນໃນໂຮມ ທາງເຖົ້າພໍ່ຜູ້ລາວເປັນພໍ່ຊ່າງນັ້ນເນາະ. ແລ້ວກະທາງນ້ອງແຕວ ໃຜອັນນ່າ ພໍ່ເຖົ້າບໍ່? ພໍ່ເຖົ້າ ໄປແລ້ວ ເພິ່ນບໍ່ສະບາຍ. ແຕ່ວ່າໃນການທີ່ວ່າເຮົາມາຢູ່ນີ້ນີ້ ຕ້ອງມີຄົນຢູ່ທາງບ້ານນີ້ໄດ້ຄ້ຳປະກັນ. ແມ່ນ ຕ້ອງມີ ແລ້ວໃຜຊິຄ້ຳປະກັນໃຫ້ເຈົ້າ? ວ່າຊິຕ້ອງໄດ້ໄປລົມກັບພໍ່ເຖົ້າ. ເພິ່ນຄ້ຳປະກັນເຮົາບໍ່? ເຂົາວ່າເພິ່ນບໍ່ຄ້ຳປະກັນ ເຮົາກະບໍ່ໄດ້ຢູ່ຢູ່ເດ້ ເຮົາບໍ່ ບໍ່ມີແລ້ວຜູ້ຄ້ຳປະກັນ. ແຕ່ອີ່ນີ້ກະຍັງລາວເວົ້າ ອອກຈາກພໍ່ຈາກແມ່ແຫຼະ ແຕ່ເກົ່າຫັ້ນຢູ່ນຳພໍ່ນຳແມ່ເຂົາຮັບ ອັນນີ້ຫັ້ນລາວຢູ່ຜູ້ດຽວນີ້ຍັງບໍ່ມີໃຜຮັບ. ແມ່ນ ນ້ອງແຕວຍັງບໍ່ມີນີ້. ແມ່ນ ຢູ່ຜູ້ດຽວດຽວນີ້ຫັ້ນ ຄືແຕ່ເກົ່າຫັ້ນຢູ່ນຳພໍ່ນຳແມ່ຫັ້ນ ເຂົາປະກັນໃຫ້. ແມ່ນ ແມ່ນ ພໍ່ໃນໂຮມ ພໍ່ໃນໂຮມເມືອລະ. ບໍ່ວ່າຜູ້ຍິງຫຼືຜູ້ຊາຍກະໄດ້ ຂໍພຽງແຕ່ວ່າເປັນຄົນພື້ນຖານຢູ່ບ້ານ. ກະໂຕນັ້ນແຫຼະ ພໍ່ນີ້ສຳຄັນ ເພາະວ່ານ້ອງແຕວຄຸມື້ນີ້ກະຍັງອອກຈາກພໍ່ເດ້ ແຕ່ນ້ອງແຕວຫັ້ນ ໃຜຊິເປັນຄົນທີ່ວ່າອັນປະກັນ ວ່າຊິໄປລອງລົມພໍ່ເຖົ້າເບິ່ງ. ລົມເບິ່ງ ລົມເບິ່ງ ເພາະຄ້ຳປະກັນນີ້ຄື ໜຶ່ງ ຖ້າວ່າເຈົ້າເຮັດຜິດແມ່ນຫຍັງມາກໍຕ້ອງໄປໃສ່ເພິ່ນຄົນດຽວແລ້ວບາດນີ້. ນັ້ນແຫຼະ ເພິ່ນໃສ່ໂທດແລ້ວເວີຍ. ແມ່ນ ໃສ່ໂທດຜູ້ເຖົ້າແລ້ວບາດນີ້. ໃສ່ໂທດພໍ່ເຖົ້າ ແຕ່ວ່າ ໃສ່ໂທດພໍ່ເຖົ້າກໍຕໍ່ມາຫາເຮົາພີ້ແຫຼະ ເຮົາພີ້ແຫຼະເປັນຜູ້ຮັບເຄາະບາດນີ້. ຕໍ່ມາຄົນທີສອງນ້ອງແຕວ ຄົນທີສາມເຈົ້ານະ ເນາະແມ່ເນາະ. ແມ່ນ. ໂດຍ. ກ່ອນອື່ນເລີຍນີ້ ເຮົາເຮັດຜິດຫຍັງຢູ່ນຳບ້ານນຳເມືອງນີ້ ກໍຕ້ອງແມ່ນຮອດພໍ່ເຖົ້າກ່ອນເລີຍ. ກໍແບບນັ້ນ ເພາະວ່າຖ້າວ່າຜູ້ຄ້ຳປະກັນ ແບບດຽວກັບເຮົາໄປຊື້ລົດຊື້ລາຄືກັນ. ກະຜູ້ປະກັນຫັ້ນແຫຼະເນາະ ຜູ້ປະກັນ ຜູ້ຄ້ຳປະກັນ ເພິ່ນກໍໄປຕາມຜູ້ນັ້ນແຫຼະ ຕັ້ງແຕ່ພໍ່ເຖົ້າຢ່າງດຽວ ເນາະ. ຄືຊິໃຫ້ແມ່ນີ້ເພິ່ນມາເວົ້າ ເພິ່ນບໍ່ໄດ້ມາເວົ້າໃຫ້ ບໍ່ ມີແຕ່ເພິ່ນຮັບຮູ້ວ່າເຈົ້າມາຢູ່ບ້ານເນາະແມ່ເນາະ. ຢູ່ບ້ານນີ້ ໂດຍ ບາດນີ້ໜຶ່ງຄືຕ້ອງມີຄົນຮັບອັນຄ້ຳປະກັນເຈົ້າ ແລ້ວກໍສອງຄືໄປຫາທາງພໍ່ໃນໂຮມ ແລ້ວກໍມາແມ່ລາວນີ້ ແມ່ນ ທາງເຖົ້າແກ່ໃນໂຮມເພິ່ນຮັບຮູ້ວ່າ ເຈົ້າ ໄປຫາພໍ່ເຖົ້າ ສົມມຸດວ່າຊິໄດ້ມາເປັນລູກບ້ານນີ້ ປະມານເບິ່ງຈັກເດືອນກໍແມ່ນໃນບ້ານນີ້ ຖ້າສົມມຸດວ່າຮັບເປັນລູກບ້ານນີ້? ກະ 3 ເດືອນກະໄດ້. ໂອ້ ອັນນັ້ນ 3 ເດືອນກະໄດ້. ໂອ້ ຖືວ່າບໍ່ເຄັ່ງປານໃດ. ບໍ່ໄດ້ເຄັ່ງ ແຕ່ເກົ່າຫັ້ນໄດ້ ຈັກແລະ ດຽວນີ້ຫັ້ນຂ້ອຍກໍຍັງບໍ່ໄດ້ລົມກັນຄັກແນ່. ໂດຍ ແຕ່ເກົ່າຫັ້ນປະມານວ່າ 3 ເດືອນແຫຼະເປັນລູກບ້ານ ອັນນັ້ນຖາວອນບັດນີ້. ຕ້ອງເບິ່ງນິໄສໃຈຄໍກ່ອນເນາະ. ແມ່ນ. ວ່າເຈົ້າຊິເປັນປະພຶດແບບໃດ ແມ່ນ ໃນບ້ານໃນເມືອງ. ຄັນວ່າເຈົ້າກໍເຮັດໄປນຳເຂົາ ແນວນັ້ນແນວນີ້ ເຂົາກໍເປັນລູກບ້ານ. ຖ້າວ່າ ຄືນກົດລະບຽບເພິ່ນໃສ່ແນວນັ້ນແນວນີ້ ເຈົ້າກໍ ຢູ່ບ້ານເມືອງເພິ່ນ ແມ່ນ ຢູ່ບ້ານເຮືອນເມືອງເພິ່ນກໍໄດ້ເຮັດຕາມເພິ່ນນີ້ແຫຼະ ເພິ່ນວ່າຈັ່ງໃດກໍແນວນັ້ນແຫຼະ. ແມ່ນ ເພິ່ນວ່ານັ້ນກໍຖືກຕ້ອງເນາະ. ແມ່ນ ນ້ອງແຕວເດ້ວ່າຈັ່ງໃດ? ແລ້ວແຕ່ພໍ່ແມ່ເພິ່ນເນາະ. ຂຶ້ນກັບຜູ້ໃຫຍ່ເພິ່ນເນາະ ຝາກກັບຜູ້ໃຫຍ່ ແລ້ວກໍທັງແມ່ນີ້ແຫຼະ ເພາະວ່າເຮົາກໍຄືຮູ້ຫັ້ນແຫຼະ ມາເນາະ ມາແບບນີ້ເຫັນນ້ອງນຸ່ງມີຄູ່ກໍດີໃຈນຳຫັ້ນນະ ເຮົາວ່າ ຖ້າຊິມີຄົນເວົ້ານຳ ແມ່ນ ແຕ່ລະມື້ງອມແງມຢູ່ກັບລູກ ແລ້ວຈັກຊິໄປເຮັດວຽກເຮັດງານຫຍັງ ແຕ່ລະມື້ບັດກິນເຂົ້າກິນນ້ຳກັບຫຍັງ ເລີ່ມຢູ່ນຳເຮົາແລ້ວກໍ ແລະມີແຕ່ຄືແມ່ລາວເວົ້າຫັ້ນແຫຼະ ແຕ່ເຮົາວ່າງແລ້ວຈັ່ງໄປພຸ້ນ ໄປເຮືອນພໍ່ລາວ. ແຕ່ເກົ່າຫັ້ນເພິ່ນຮັບຮູ້ໄດ້ແລ້ວ ບັດນີ້ບັດລາວບັດອອກຈາກພໍ່ຈາກແມ່ ບັດນີ້ລາວຢູ່ຜູ້ດຽວ ບັດນີ້ຍັງບໍ່ໄດ້ຂຶ້ນກັບໃຜ ຢູ່ຜູ້ດຽວ. ໂດຍ ແລ້ວເຮົາກໍຍັງວ່າຮັບກໍຍັງບໍ່ໄດ້ ແບບວ່າບໍ່ມີຫຍັງເດ້ ລາວຍັງບໍ່ໄດ້ຂຶ້ນກັບຊາວບ້ານອີກ ຍັງບໍ່ໄດ້ຂຶ້ນກັບ ຄັນຊິເວົ້າແລ້ວຕ້ອງໄດ້ຕິດຕາມກັນເບິ່ງອີກ. ແມ່ນ ຄືວ່າງ່າຍ ແຕວກັບເຈົ້ານີ້ບໍ່ໄດ້ແຕກຕ່າງກັນຕອນນີ້ນະ ເພາະແຕວກໍ ຍັງສ່ຳກັນ ແມ່ນ ຍັງສ່ຳກັນ ສຳມະໂນຫຍັງກໍຍັງບໍ່ມີ ຍັງບໍ່ມີ ແມ່ນ ສຳມະໂນກໍຍັງບໍ່ໄດ້ ໃບຫຍັງເພິ່ນບອກ ໃບຢັ້ງຢືນບໍ່ ໃບຍົກຍ້າຍບໍ່ ໃບຍົກຍ້າຍ ແມ່ນໆ ຍົກຍ້າຍຈາກບ້ານພຸ້ນມາ ບັດແຕວຊິມາພີ້ກໍຍັງບໍ່ມີ ຍັງບໍ່ມີນະ. ກ່ອນອື່ນກໍຕ້ອງໄດ້ຂຶ້ນນີ້ແຫຼະກ່ອນ. ບໍ່ ແຕວຕ້ອງເມືອບ້ານກ່ອນເດ້ ເມືອບ້ານເກີດກ່ອນ ເມືອເອົາໃບຍົກຍ້າຍຢູ່ພຸ້ນ ຈັ່ງໄດ້ ຄັນຖ້າວ່າບໍ່ມີຈາກບ້ານເກີດ ແຕ່ເຮົາກໍເຮັດໃໝ່ກໍໄດ້. ເຮັດໃໝ່ໄດ້ບໍ່ແມ່? ເຮັດໃໝ່ໄດ້ ແຕ່ວ່າເຮົາກໍຖາມລາຍລະອຽດມາຈາກເງົາມັນກ່ອນຈຶ່ງມາ ຈຶ່ງເຮັດໄດ້. ຈັ່ງໃດຈັ່ງໃດກໍຕ້ອງມີໃບຍົກຍ້າຍຈັ່ງຄ່ອຍໄດ້. ຄັນບໍ່ມີໃບຍົກຍ້າຍ ມີໃບຍົກຍ້າຍແລ້ວຕ້ອງມີຜູ້ຮັບຄ້ຳປະກັນອີກທາງພີ້ ຈັ່ງຄ່ອຍ ແມ່ນ ສາມາດຂຶ້ນໄດ້. ອັນນັ້ນຈຶ່ງວ່າ ໂດຍ ແມ່ນ ໄປເຮັດສຳມະໂນໄດ້ຫຍັງເນາະ ປະກັນໄດ້. ເພາະຕົວນີ້ເຮົາເຄີຍເຮັດມາ ແລ້ວຫັ້ນເຂົາເປັນສະມາຊິກບ້ານແລ້ວບໍ່ ຫຼືວ່າຍັງ? ແຕ່ວ່າຍັງກໍຮັບບໍ່ໄດ້ອີກ. ບໍ່ແມ່ນກໍສ່ຳແມ່ນແຫຼະ. ກໍວ່າແມ່ນ ສ່ຳແມ່ນກໍບໍ່ແມ່ນເນາະ ແຕ່ວ່າຍັງບໍ່ໄດ້ເຂົ້າກັບເຮົາເດ້. ວ່າບໍ່ແມ່ນກໍບໍ່ແມ່ນ ແມ່ນ ອໍ ຕົວນີ້ຍັງວ່າຂຶ້ນຢູ່ພີ້ເດ້. ແມ່ນ ເພາະວ່າຢ່າງໜຶ່ງກໍຄືເວົ້າແຫຼະ ນ້ອງແຕວນະມາຢູ່ນີ້ ແຕ່ກີ້ຫັ້ນຂຶ້ນຢູ່ກັບພໍ່ ແມ່ນ ບັດນີ້ນ້ອງແຕວຢູ່ກັບພໍ່ບໍ່ໄດ້ ແລ້ວກໍແບບນີ້ຄືນ້ອງແຕວຢູ່ກັບ ເຮົາແຫຼະ ວ່າການປະພຶດຂອງເຮົາແຫຼະຊິເປັນແນວໃດ ແລ້ວກໍຈັ່ງຄ່ອຍຊິໄດ້ນັ້ນແຫຼະ ເຮົາເນາະ ມັນຕ້ອງໄດ້ຕິດຕາມກັນຕົວນີ້ແຫຼະ. ກໍຕົວນີ້ຫັ້ນຕ້ອງເວົ້ານຳດັງ ຕົວນີ້ຕ້ອງໄປ ຕົວນີ້ກ່ອນ ໄປແຈ້ງເພິ່ນກ່ອນ. ແຕ່ວ່າຕອນນີ້ ແຈ້ງເພິ່ນແລ້ວ ເພິ່ນກໍຕ້ອງເບິ່ງຄືເວົ້າຫັ້ນແຫຼະ ວ່ານິໄສໃຈຄໍເຈົ້າຢູ່ນຳບ້ານນຳເມືອງ ໂອ້ ໄດ້ ຄັນຊິເວົ້າແລ້ວຢູ່ພີ້ກໍບໍ່ຍາກເນາະ. ກໍບໍ່ຍາກ ຖ້າວ່າເຈົ້າຢູ່ກັບຖືກທີ່ຖືກທາງ ຄືເຮົາເວົ້າຫັ້ນແຫຼະເນາະແມ່ເນາະ. ຖືກທີ່ຖືກທາງແລ້ວກໍບໍ່ຍາກ ເຮັດແບບວ່າຍາກກໍຍາກຄືກັນ. ແມ່ນ ໂອ້ຍ ຄັນໄປມາເລ ວ່າງ່າຍກໍບໍ່ງ່າຍເນາະ. ແມ່ນ ແຕ່ລະມື້ແຕ່ລະວັນກິນເຫຼົ້າກິນເບຍເມົາເສຍເທື່ອຄານໄປ ບໍ່ເຮັດບໍ່ຫາຫຍັງກໍໃຜຊິຮັບເນາະແມ່ ແບບນັ້ນເນາະ. ແມ່ນແລ້ວ. ກິນເຫຼົ້າກໍຢາກຂະໜາດ ວຽກການໃນບ້ານເມືອງເຮົາ ເພິ່ນເຮັດແນວໃດ ເຮົາໄປເຮັດນຳ ເຮົາກໍໄປຫາ ໄປຊ່ວຍວຽກເຂົາ ຍາມຫັ້ນຍາມນີ້ ຄົນເຈັບຜີຕາຍບໍ ກະເຮົາໄປຫາ ບໍ່ແມ່ນແຕ່ເຮົາຢູ່ແຕ່ເຮືອນເຮົາກະຢູ່ບໍ່ໄດ້. ແມ່ນ ແມ່ນ ແບບຊີ້ ແບບດຽວກັບບ້ານເຮົາແມ່ ຕົວນີ້ນະ. ແມ່ນ ຕ້ອງໄດ້ຊ່ອຍວຽກກັນແຫຼະ ແມ່ນ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າໄປເລີຍ. ກໍຢູ່ໃສກໍຄືກັນຕິ ຫຼືວ່າ ກໍຄືກັນ ຢູ່ໃສກໍຄືກັນແມ່ ແບບນີ້ນະເນາະ. ແມ່ນ ຖ້າວ່າເຈົ້າຢູ່ເຮືອນ ບໍ່ໄດ້ມີຫຍັງ ບໍ່ໄດ້ໄປຊ່ອຍວຽກຊ່ອຍງານ ແລ້ວບໍ່ເຂົ້າໃນສັງຄົມ ມັນກະຢູ່ໃນບ້ານໃນເມືອງ ກໍຄືເວົ້າຫັ້ນແຫຼະ ຢູ່ບໍ່ໄດ້. ກ່ອນອື່ນເຮົາກໍຕ້ອງສ້າງຮັກສ້າງແພງແຫຼະ. ແມ່ນເນາະ ຄິດແຕ່ວ່າ ບໍ່ມີໃຜຢູ່ບ້ານເຮົາ ເຮືອນເຮົາ ກະເປັນໄປບໍ່ໄດ້ແບບນັ້ນ. ເຂົາກໍແນມເບິ່ງແບບນັ້ນນະ ແລ້ວເຂົາເຮັດອັນນັ້ນນີ້ ເຮົາກໍເກັບເງິນເກັບຄຳ ເຮົາກໍຕ້ອງໃຫ້ ເກັບເທົ່າໃດ 10 20 ເຮົາກໍໃຫ້. ເວົ້າງ່າຍວ່າ ແມ່ນແລ້ວ ເພິ່ນເກັບເຮົາກໍໄດ້ໃຫ້ແລ້ວ ເນາະ ເວົ້າງ່າຍອີຫຍັງ ເງິນປະກັນສັງຄົມ ສະມາຄົມ ສະມາຄົມ. ແຕ່ວ່າເຮົາກໍຢາກມີໝູ່ມີຄູ່ຕິ ໂດຍ ເຮົາກໍຈ່າຍໄປ. ເອົາ ສົມມຸດຄືນ້ອງແຕວນີ້ບໍ່ມີສຳມະໂນ ແຕ່ວ່າຜີຕາຍ ເຮືອນຕາຍຫຍັງນີ້ ໃຜຄືຢູ່ອັນເສຍນຳໄດ້ບໍ່ແມ່? ອ້າວ ເຮົາກະຄິດໄລ່ເບິ່ງຕາມລາວຊິເຂົ້າບໍ່ ຫຼືລາວບໍ່ເຂົ້າກະເສຍໄດ້. ຄິດວ່າ ລາວວ່າບໍ່ເຂົ້າກະ ມັນຕ້ອງໄດ້ເຂົ້າ ຕົວນີ້ສຳຄັນເດ້. ແມ່ນແລ້ວ ຕ້ອງໄດ້ເຂົ້າກໍຕ້ອງໄດ້ເສຍແຫຼະ ຕ້ອງໄດ້ເຂົ້າຕົວນີ້. ແລ້ວແຕ່ ໃຈໃຜໃຈມັນ ຈັ່ງໃດກໍຕ້ອງໄດ້ເຂົ້າແລ້ວ ເຮືອນກໍຕັ້ງເທີເລີຢູ່ນີ້ ແມ່ນ ບໍ່ແມ່ນຊິຖ້າເອົາເງິນເຂົາມາເຄຍກະແລ້ວແຕ່ ແລ້ວແຕ່ເຈົ້າຂອງເອງດອກ. ຕົວນີ້ຫັ້ນຕ້ອງໄດ້ເຂົ້າ ບໍ່ມີສຳມະໂນກໍເຂົ້າໄດ້ຕົວນີ້ ປະກັນສັງຄົມນີ້ ໄດ້ແບບນີ້ ເນາະ ເຮົາຊິເສຍ. ເຈົ້າ ຢູ່ດີມີແຮງ ມື້ໃດລົງນາ? ລົງມາ ໂອ້ ຍິ້ມເປັນແປ້ນເດ້ ລົງນາ ລົງມາ ມື້ໃດ ສະບາຍດີ ມື້ໃດລົງນາ ຫາຊິລົງມາມື້ຄືນນີ້ບໍ່? ລົງມາມື້ຄືນນີ້ນຳແດ່. ນີ້ແຫຼະ ນີ້ມາເບິ່ງໜ້ານ້ອງເຂີຍໃໝ່ນີ້ ເຫັນບໍ່? ຂ້ອຍເຫັນແຕ່ວານນີ້ແຫຼະຂ້ອຍນະ. ໄປນຳເອົາຢູ່ພຸ້ນບໍ່? ຈັກ ຍັງງົງຢູ່ ມື້ວານ FC ວ່າເຮົາຮູ້ ເອື້ອຍຮູ້ຢູ່ບໍ່ແຕວ? ບໍ່ໄດ້ຮູ້ອີ່ຫຼີ ມາແຕ່ສົງສະການແຫຼະ ເພິ່ນວ່າເອື້ອຍເຮົາຊິເມືອນຳເດີ ອັນນີ້ຄືເວົ້າຄວາມຈິງອັນນີ້ເນາະ ຊິເມືອນຳເດີ ວ່າຊິເອົາຫົວຊິໄຄຂຶ້ນລົດ ເອົາ ຊິເມືອໃສ? ຊິໄປຄິວລົດ ເພິ່ນວ່າຄິວລົດເຊໂນ ໄປເຮັດຫຍັງຄິວລົດເຊໂນ ແລ້ວໂຕຊິມາຈັ່ງໃດ? ດຽວເຮົາຊິຫາທາງມາເອງດອກ ເພິ່ນວ່າ ກະບໍ່ໄດ້ຮູ້ວ່າເພິ່ນຊິໄປລັດຜູ້ບ່າວ. ບອກແລ້ວ ຢ້ານຜູ້ບ່າວຕົ້ມ ເພິ່ນນະ ຈອງຈິດຈອງໃຈ ຢ້ານເຂົາເຈົ້າຕົ້ມກໍບໍ່ແຮງ ເພິ່ນນະເດີ ບໍ່ກ້າບອກເອື້ອຍ ຖ້າວ່ານັດກັນຍັງ 5 ໂມງຍັງບໍ່ມາ ແລ້ວຈັ່ງໂທຫາເອື້ອຍ ເພິ່ນນະ ດີ ແຕ່ວ່າເພິ່ນກໍບໍ່ໄດ້ຕົ້ມອີ່ຫຼີ ມາອີ່ຫຼີ ຫຼາຍຊົ່ວໂມງ ມາຕາມຕົງນີ້ເນາະ. ແມ່ນ ຢ້ານຄືເພງເຂົາເວົ້າຫັ້ນເນາະ ໄອ້ເວົ້າວຽງຈັນຕົ້ມສາວສະຫວັນນັ້ນບໍ່? ແມ່ນ ອັນນີ້ກໍລາວກໍຄິດໄດ້ເດ້ ຄິດແລ້ວວ່າ ເອົາຮອດບ່າວບໍລິຄຳໄຊບັດນີ້ ບໍ່ແມ່ນບ່າວວຽງຈັນເດ້. ຄືວ່າອັນບ້ານນ້ອງພອນແທ້ໆ ບ້ານຫຍັງນີ້? ບ້ານທ່າບົກ ບ້ານທ່າ ບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ແຂວງ ອໍ ບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ ທ່າບົກປາໄລນີ້ເດ້. ຢ່າເວົ້າໃຫ້ທາງເໜືອເອື້ອຍສະໝ້ອຍເດ້ ທາງວຽງນີ້ ບໍ່ຮອດວຽງ ບໍ່ ເມືອງປາງຶມລົງມານີ້ ເມືອງທ່າພະບາດ. ຕັ້ງແຕ່ເກີດເອື້ອຍຂຶ້ນໄປວຽງເທື່ອດຽວ ແລ້ວກໍຂຶ້ນໄປເຮັດບັດ ແລ້ວກໍລົງມາ ແລ້ວກໍບໍ່ໄດ້ຮູ້ບ້ານເມືອງຢູ່ໃສຊ້ຳ ບໍ່ຮູ້ນຳເພິ່ນແມ່ເອີຍ. ບໍ່ຮູ້ຄືກັນ. ແມ່ນ. ບໍ່ໄດ້ເຄີຍໄປໃສ ເກີດມາວ່າໄປໄທນຳໝູ່ກໍບໍ່ຈັກໄທ ໄດ້ຍິນແຕ່ວ່າໄທ ໄທ ແຕ່ຍັງບໍ່ເຄີຍໄປ. ບໍ່. ເນາະ ເອົາ ຊັ້ນມີແຕ່ວ່າຕາມທີ່ວ່າແມ່ເພິ່ນແນະນຳຫັ້ນແຫຼະ ແຕວເອີຍເນາະ ເຮົາຢູ່ກັບບ້ານກັບເມືອງ ຖ້າວ່າລະຫວ່າງສອງຄົນຊິຢູ່ນຳກັນ ຄືຫຼັກໆນີ້ຄືເວົ້າຫັ້ນແຫຼະ ຕ້ອງໄປຖືກຕ້ອງຕາມບ້ານເມືອງເພິ່ນ. ໄປບໍ່ຖືກກະ ແມ່ນ. ໄປບໍ່ຍ່າງຊາງບໍ່ງາມ ກໍມີຄຳຕ້ອງຕິມາແລ້ວເນາະ. ໂອ້ ມັນກໍແມ່ນແຫຼະນ້ອງເອີຍ ຕົວນະເນາະ ຕົວນີ້ມັນກໍສຳຄັນເດ້ ຕົວນີ້ນະ. ເອົາຊັ້ນ ບັດນີ້ມີແຕ່ໄດ້ຈັ່ງໄປເນາະແມ່ເນາະ. ມື້ນີ້ເພິ່ນກໍຄືຊິຢູ່ເຮືອນຢູ່ດອກ ເຫັນທາງພໍ່ລາວກາຍເມືອຢູ່. ດີແລ້ວ ບັດນີ້ນ້ອງພອນກໍໄດ້ນັ່ງກັບແມ່ລາວແລ້ວ ກະດີໃຈແລ້ວເຮົາກັບແມ່ເອີຍ. ດີໃຈຢູ່. ໂດຍ. ເຮົາກໍໄດ້ຄູ່ແບບນີ້ກໍດີ. ແມ່ນ. ໄປວານແລ້ວ ໄປຫາຜູ້ເຖົ້າຄ່ຳກ່ອນ ກໍເລີຍບໍ່ໄດ້ແວ່. ເມົາ ລາວເມົາ. ເປັນເຮືອນນັ້ນເດ້ ເມື່ອວານນີ້ ເຮືອນດີເດ້ ເມື່ອວານນີ້ເນາະ. ລາວເມົານອນບໍ່ຮູ້ເມື່ອເລີຍ. ໂອ້ ຜູ້ເຖົ້ານະເມົາເລີຍລາວຫັ້ນ. ພໍ່ເຖົ້າມັກກິນເຫຼົ້າແຮງຄັກເລີຍ. ຊື້ເຫຼົ້າໄປຝາກຜູ້ເຖົ້າບໍ່? ຊື້ເຫຼົ້າໄປຝາກ. ກິນໜ້ອຍດຽວກໍລາວເມົາແລ້ວລາວຫັ້ນ. ແຕ່ເກົ່າຫັ້ນ ອ້າຍໃນເຮືອນຫັ້ນ ເຖົ້າເອີຍ ມາພີ້ເດີ. ມາກິນ. ຊື້ໃຫ້ເຮົາບໍ່ກິນນຳ ມັນຊິວ່າເຮົາລັງກຽດອີກຊະແດ່ເນາະ. ບໍ່ໄດ້. ບໍ່ໄດ້ກິນຫຼາຍກະໜ້ອຍກະລາວເມົາລາວຫັ້ນ. ແມ່ນແລ້ວ ມັນມີເຊື້ອເນາະ. ແມ່ນ. ມີເຊື້ອ. ເປັນໝູ່. ມີແຕ່ ຄືເວົ້າຫັ້ນແຫຼະ ບາດນີ້ບ້ານເມືອງເຮົາກໍຮູ້ແຫຼະ ຄືມີແຕ່ນ້ອງແຕວແຫຼະ ຍັງບໍ່ໄດ້ຄຸຍແຕ່ກັບປູ່ກັບຍ່າເພິ່ນວ່າ. ຕົວນີ້ກໍສຳຄັນເດ້ເນາະແມ່ເນາະ. ມາຢູ່ນຳກັນບັດບໍ່ໄດ້ເຫັນໜ້າປູ່ໜ້າຍ່າ ບັດປູ່ຍ່າບໍ່ໄດ້ຮູ້ອີກວ່າລູກມາຫາລູກຫາເມຍໄປຊີ້. ມາຫຼືບໍ່ມາເນາະ. ແມ່ນ. ໄປທາງໃດ ໄປທາງໃດມາທາງໃດ ຕ້ອງໄດ້ແຈ້ງບອກເພິ່ນໄດ້ ພອນໄດ້ຕົວນີ້ ເຮົາຊິວ່າບໍ່ເປັນຫຍັງນີ້ບໍ່ໄດ້ໄດ້ຕົວນີ້. ໃຈເມຍຜູ້ໃດບາດນີ້ ຊິເອີ້ນວ່າເມຍແລ້ວບາດນີ້ເນາະ ວ່າຊິຢູ່ນຳກັນ. ບໍ່ມີບັນຫາຫຍັງ. ເພາະວ່າຢູ່ນຳກັນ ບັດປູ່ຍ່າຕັ້ງໜ້າຕາຈັ່ງໃດຍັງບໍ່ໄດ້ເຫັນ ລົມກັນ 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 ຄຸຍກັນແລ້ວບາດນີ້. ເນຍ ບາງເທື່ອເດືອນ 8 ຢ່າວ່າເດີວ່າ ຄືວ່າ ເຂົາບໍ່ຮັບ ບໍ່ມີພໍ່ມີແມ່ແບບນີ້ກໍບໍ່ໄດ້ເດ້ເນາະ. ແມ່ນ. ຄືເຈົ້າຫັ້ນ ຂ້ອຍບໍ່ມີພໍ່ມີແມ່ ບັດນັ້ນນະ ພົນຊິທອນເຫັນໄດ້ພໍ່ໄດ້ແມ່ໄດ້ອ້າຍເອື້ອຍນ້ອງມາ ນີ້ ເຈົ້າພົນນີ້ເຊົາຫຍັງ. ແມ່ນ. ລະວ່າບໍ່ມີພໍ່ ບໍ່ມີແມ່ ແຕ່ຂ້ອຍຮັບເອງ ຮີດຄອງປະເພນີ. ບັດນັ້ນລະແມ່ເພິ່ນມາວານຊືນນີ້ ຮັບ. ບັດມີເລື່ອງຍັງມີແມ່ບໍ່? ກໍບໍ່ໄດ້ເນາະແມ່ເນາະ. ເອີ ເຫັນລູກມີແລ້ວເດ້ ແລ້ວກໍມີແລ້ວແມ່ບັດນີ້. ແຕ່ເກົ່າຫັ້ນລູກບໍ່ມີ ໃຜຊິວ່າມີແມ່ ແມ່. ເອີ ແມ່ນແລ້ວ ຕອນເຮົາທຸກນີ້ບໍ່ມີໃຜ. ແຕ່ກໍບໍ່ຢາກໃຫ້ເວົ້າໄດ້ແບບນັ້ນເນາະແມ່ເນາະ. ຕອນທຸກ ຕອນທຸກ ຕອນບໍ່ທຸກກໍຕ້ອງມີພໍ່ແມ່ ໃຫ້ມີ ພໍ່ແມ່ເຮົາເພິ່ນໃຫ້ກຳເນີດ. ແມ່ນ. ໃຫ້ເຮົາມາ ແລ້ວກໍຍັງເວົ້າເດ້ ອັນຊາວພົນຫັ້ນເວົ້າວ່າຕົວະນຳກັນ. ຊາວພົນນະຕົວະນຳກັນ ລະເວົ້າຫັ້ນ. ຂ້ອຍເວົ້າເດ້ ຂ້ອຍກໍຄຸຍນຳກັນຢູ່ ຕອນນັ້ນກະ ລາວກໍໄປຫາ ເຫັນຢູ່ ຍັງວ່າບໍ່ມີພໍ່ມີແມ່ ແລ້ວຜົວຕົວະ ເມຍຕົວະນຳກັນ. ກໍຖືກຕ້ອງເຂົາເວົ້າເດ້. ເຈົ້າຕົວະເຮັດສັງເຈົ້າ ຈະເວົ້າກໍແມ່ລາວມີ ພໍ່ລາວເສຍ ເວົ້ານີ້ກໍຊິເປັນຫຍັງ. ແມ່ນ. ອັນນີ້ວ່າບໍ່ມີໝົດ. ບໍ່ມີແລ້ວເພິ່ນໄປໃສ? ອ້າວ ຄຳປາກຂອງເຮົານີ້ແຫຼະເນາະ. ອັນແລ້ວພອນນະ ທີ່ເອື້ອຍຢາກໃຫ້ເຈົ້ານັ້ນໂທຫາແມ່ກັບພໍ່ ຢາກໃຫ້ນ້ອງແຕວນີ້ສະບາຍໃຈ. ບໍ່ແມ່ນວ່າ ເອີ ເຮົາບໍ່ມີພໍ່ແລ້ວບໍ່ມີແມ່ເນາະ. ໂຕນີ້ມັນກະຄືຕາມຫຼັງມາກະຄືທັງແມ່ເນາະ ຍົກຕົວຢ່າງມື້ກີ້ນີ້ເນາະ. ເຊີໄພບໍ່? ພາໄປຫາຢູ່ເຮືອນພຸ້ນໂລດ. ໄປຫາ ເອີ ກໍສຸດແລ້ວຊຸມເຈົ້າຕອນນະ. ເອີ ພາເມືອ ເອື້ອຍກໍດີໃຈ ຖ້າພາເມືອອີ່ດີ. ພາກັນເມືອເຮັດວຽກເຮັດງານຢູ່ພຸ້ນ ສ້າງສາກັນເນາະແມ່ເນາະ. ຄັນຢູ່ພຸ້ນນີ້ກໍພໍມີເຮັດວຽກຢູ່ ວຽກກໍພໍມີເຮັດຢູ່. ເຮືອນຊານກໍປິດໄວ້ ປິດໄວ້. ຕອນນີ້ກໍບໍ່ມີໃຜຫ້າມຕອນນີ້. ຢ່າງໜຶ່ງເຮົາກໍໄປແຈ້ງທັງໃນບອກໃນບ້ານ ແລ້ວກໍທັງເຖົ້າແກ່ໃນໂຮມວ່າ ເພາະວ່າເອື້ອຍອ້າຍເພິ່ນ ທາງພີ່ເພິ່ນກໍທ່ຽວມາເບິ່ງ. ແຕ່ກໍຂຶ້ນກັບແຕວຕອນນີ້ ຊິເມືອຫຼືບໍ່ເມືອ. ແຕວວ່າ ຫາເງິນເຮັດຂວັນຊ່ອຍກັນ. ຫາເງິນມາແຕ່ງງານແລ້ວ. ແມ່ນ. ແມ່ນຊິວ່າ ເພາະວ່າຢ່າງໜຶ່ງ ຖ້າວ່າເຮົາບໍ່ມີນີ້ ຄືເວົ້າຍົກຕົວຢ່າງເນາະແມ່ເນາະ ຄືພໍ່ເຖົ້າທີ່ວ່າເພິ່ນຊິຄ້ຳປະກັນໃຫ້ເຈົ້ານີ້ ເຈົ້າຕ້ອງໄດ້ມາມີຮີດມີຄອງໃຫ້ເພິ່ນຈັກໜ້ອຍ. ເຮົາມີນ້ອຍມີຫຼາຍກໍຕ້ອງມີ. ແຕ່ຊິເວົ້າແຕ່ປາກໆ ອັນນີ້ບໍ່ມີໃຜໄດ້ຢາກຮັບເນາະ. ແມ່ນໆ. ຖ້າເປັນໂທດເປັນໜີ້ ບັດເພິ່ນຜູ້ເປັນບັດນີ້. ເພິ່ນມັກ ເວົ້າຫຼັກໆ ຄືພໍ່ກັບແມ່ເຮົາເນາະ. ແມ່ນ. ເຮົາເປັນລູກ ເຮົາເປັນລູກແມ່ພໍ່ນີ້ ຕ້ອງພໍ່ພຸ້ນແຫຼະໄປໜັກ. ແມ່ນ. ລູກນະບໍ່ປານໃດ ລູກບໍ່ປານໃດດອກ ຜູ້ແມ່ພຸ້ນແຫຼະ ຜູ້ພໍ່ພຸ້ນແຫຼະໜັກ. ແມ່ນ. ເປັນເງິນຄຳກະຕ້ອງຮັບຢູ່ຫັ້ນແຫຼະ ພໍ່ກະໜັກຫຼືເບົາກະຮັບຢູ່ຫັ້ນແຫຼະ ເປັນພໍ່ເປັນແມ່. ອັນນີ້ຄືກັນນັ້ນແຫຼະ ເຮົາບໍ່ມີພໍ່ມີແມ່ ເຮົາເອົາພີ່ເອົານ້ອງເປັນພໍ່ເປັນແມ່ເຮົາກໍໄດ້. ແມ່ນ. ຍາກໄປຊັ້ນ. ນ້ອງແຕວກໍຄືຊິຄິດວ່າຕົນຊີວິດຄູ່ນີ້ຄືຊິຍາກກວ່າທີ່ຜ່ານມາເນາະ. ແມ່ນ. ທີ່ຜ່ານມາເຈົ້າຢູ່ໃນບ້ານໃນເມືອງ ຢູ່ກັບພໍ່ກັບຫຍັງ ເຈົ້າມີລູກມີຜົວມັນກໍງ່າຍຕົວນະ ແຕ່ນີ້ເຈົ້າຊ້ຳຢູ່ໂຕຄົນດຽວ. ຄົນດຽວ ຄົນ ແມ່ນ. ຈາກບ້ານອື່ນມາຢູ່ບ້ານນີ້ເດ້. ໂດຍ. ຢູ່ດົນໄປນີ້ ຄັນແມ່ນອັນນັ້ນນີ້ ເຮົາຊິໄດ້ເຮັດວຽກບ້ານຊ່ອຍຊັ້ນນະ. ກໍຕ້ອງໄດ້ເຮັດ ບໍ່ໄດ້ວ່າດົນ. ຖ້າສົມມຸດວ່າເຈົ້າໄດ້ຢູ່ນີ້ ຄືມື້ອື່ນມື້ຮືເພິ່ນມີວຽກມີງານນີ້ ເຮົາໄປສາມາດເຮັດນຳເພິ່ນໄດ້. ໄດ້. ບໍ່ຕ້ອງວ່າລໍຖ້າວ່າ ຍາມໃດກໍໄດ້. ແມ່ນ ບໍ່ຕ້ອງວ່າເຫິງ ໄປໂລດ ໄປໂລດ. ຖ້າວ່າມື້ໃດເພິ່ນມີວຽກມີອັນນັ້ນ ເພິ່ນກໍປະກາດບໍ່ ຢູ່ພີ້? ກໍ ເພິ່ນຊິບອກຕາມໜ່ວຍເນາະແມ່ເນາະ. ແມ່ນ. ຄືເຮັດ ຍົກຕົວຢ່າງຄືເຮັດວັດນີ້ ເພິ່ນກໍຊິມີສາມໜ່ວຍແມ່ນບໍ່ແມ່? ແມ່ນ. ແຕ່ໜ່ວຍໃດຊິລົງມາເຮັດນີ້ ເພິ່ນກໍຊິບອກວ່າເຈົ້າຖືກໜ່ວຍໃດ ເຈົ້າກໍເຫັນເພິ່ນມາລົງມາເຮັດ ກໍຕ້ອງໄດ້ໄປເຮັດນຳເພິ່ນຊີ້ນະເນາະ. ບໍ່ແມ່ນໜ່ວຍເຮົາ ເຮົາຢູ່ເຮືອນລະ ເຮົາເຫັນເຮົາກໍໄປ. ເອົາ ຊິເປັນຫຍັງດີແມ່ນນະ ຍັງ ບໍ່ຫາວ່າເປັນໜ່ວຍ. ແມ່ນ. ເປັນວ່າ ແບບວ່າເຮົາສະດວກເນາະ. ເຮົາຢູ່ໃກ້ເດ້. ແມ່ນ. ເຮົາສະດວກກໍໄປເຮັດວຽກນຳເຂົາກໍໄດ້ ຍາມໃດກໍໄດ້. ໂດຍ ຍັງດີແລ້ວວ່າຊັ້ນ. ຢູ່ບ້ານພຸ້ນກໍວຽກຫຼອກວຽກລວມເດີ ມີຕັ້ງແຕ່ເຮົາ. ຍັງດີແລ້ວ ອັນໃດເຮົາເຮັດແບບນັ້ນນະ. ພຸ້ນລຸງເຮັດຫຍັງຊິໃສ? ໄອ້ເສິກຈົນຊິເອົາເປັນຫົວໜ້າຊາວໜຸ່ມ. ໂອ້ ບໍ່ເປັນວ່າ ໃຫ້ບັກຄາພຸ້ນວ່າເປັນວ່າ ຄ້ານວຽກວ່າ ໄປພຸ້ນໄປພີ້ມັນນະ ໄປມາມັນຍາກ. ເອົາ ດີແລ້ວຊັ້ນ ບັດນັ້ນຫັ້ນ ບໍ່ແມ່ນວ່າເວົ້າໄດ້ແຕ່ປາກໃດ ໃຫ້ເຮັດໄດ້ພ້ອມໄດ້ພອນເດ້. ໄດ້ ເນາະແຕວ. ໃຫ້ເຮົາເປັນຮອງ ແຕ່ ເຮົາຍັງບໍ່ເປັນ. ຜູ້ເມຍເວົ້າເນາະ. ແມ່ນ ເມຍເວົ້າກະ ຄືເຈົ້ານີ້ມາ ຫາຊິມາໃໝ່ຄືບໍ່ຮູ້ ບໍ່ຮູ້ ມີແຕ່ນ້ອງແຕວນະຊິບອກວ່ານີ້ ແນະນຳໃຫ້ ເພາະວ່ານ້ອງແຕວກະ ແນະນຳໃຫ້ນີ້ກະ ຢູ່ໃນບ້ານນີ້ກະຊ່ຳວ່າຢູ່ໃນ ເປັນຄົນໃນບ້ານນີ້ ແຕ່ວ່າແຕ່ກີ້ກໍຢູ່ກັບພໍ່ເນາະ ບັດນີ້ພໍ່ລາວບໍ່ນັ້ນແລ້ວກະຄືເຮົາຮູ້ຫັ້ນແຫຼະ ກະຊ່ຳລາວຢູ່ຄົນດຽວ ແລ້ວກະມີແຕ່ໃຫ້ລາວແຫຼະແນະນຳເຈົ້າ. ແມ່ນ. ແລ້ວກໍມີຫຍັງກໍຖາມທາງຜູ້ຫຼັກຜູ້ໃຫຍ່ນີ້ແຫຼະ ນັ້ນກໍ ຄືແມ່ລາວນີ້ແຫຼະນີ້ ຍົກຕົວຢ່າງ ຄືແມ່ຫັ້ນແຫຼະ ແມ່ແຫຼະ ດຳໄຮ່ດຳນາກໍໄປລຳຊ່ອຍເພິ່ນ ລົກກໍລົກກ້າ ໄປຮັບຈ້າງກໍໄປ ຫາເງິນນຳລາວ ເອົາເງິນໃນບ້ານ. ລຳແລ້ວບໍ່ແມ່? ລຳແລ້ວ. ໂອ້ ຈ້າງບໍ່ ຄືລຳເອງ? ບໍ່ ລຳເອງ. ເພາະວ່າທາງບ້ານເຮົາຈ້າງຫຼາຍ ທາງບ້ານເຮົາຈ້າງລົກກ້າກໍມັດ 2000 ຖ້າເປັນດຳນາຫັ້ນກໍຈ້າງມັດໜຶ່ງ ຖ້າຈ້າງດຳນີ້ມັດໜຶ່ງ 2000 ຄືກັນ. ເອົ້າ ຈ້າງດຳ ບໍ່ແມ່ນມັດໜຶ່ງ 3000 ໄລ່ເປັນນັກມັດ ກ້າ 2000 3000. ແມ່ນ ແບບວ່າເຮົາ ແລ້ວແຕ່ເຮົາຄຸຍກັນ ເປັນມື້ກໍໄດ້ ເປັນອັນ ເປັນມັດກໍໄດ້ 2500 ແຕ່ເຮົາຄຸຍກັນ. ແຕ່ວ່າຄັນຫາກວ່າຈ້າງເປັນຄ່າແຮງລາຍວັນ ລະແມ່ນມື້ໜຶ່ງ 200,000 ບໍ່ໄດ້ 200,000 ເຂົາບໍ່ໄປໂລດ. ຢູ່ທາງພຸ້ນ. ເອີ ອັນນີ້ວັນລະແສນ ວັນລະແສນສູງສຸດ. ໂອ້ ເພາະມັນເປັນແບບບ້ານແບບ ໄອ້ ຄືບໍ່ເວົ້າຫັ້ນແຫຼະ ມັນບໍ່ແມ່ນແບບໃນເມືອງແດ່ເນາະແມ່ເນາະ ບ້ານ ຫາກວ່າ ແຕ່ເກົ່າ ຄືເຮົາເຮັດວຽກກໍ່ສ້າງນີ້ ຢູ່ພີ້ນີ້ ເຂົາເຈົ້າຄ່າແຮງງານກຳມະກອນນີ້ວັນລະແສນ ເຮົາຊິໄດ້ຢູ່ປະມານມື້ໜຶ່ງ 150,000. ເຮົາມາຄິດໄລ່ສະເລ່ຍ ວັນລະແສນ ກຳມະກອນກໍເຮັດອັນນັ້ນເຮືອນອັນ ເພາະວ່າເຮົາເຮັດ ເຮົາເປັນຊ່າງເດ້ ເຮົາເຮັດໄດ້ເບິດ. ເຮົາຫາກຳມະກອນ ເລີ່ມຕົ້ນລະວັນລະ 150,000 ເຮົາໄປຢູ່ທາງໃດນະ. ແລ້ວແຕ່ຄຽດຄິ້ວຫຍໍ້ແທ້ ຮະ ຄິດຫຍັງດຽວນີ້ນະ? ເລື່ອງຫາເງິນນີ້ ນະ ຄິດເລື່ອງຫາເງິນ. ບໍ່ຍາກດອກຫາເງິນເນາະ ບໍ່ຍາກ ຄວາມດຸຂອງເຮົານີ້ບໍ່ຍາກ ໄປຫາທາງໃດກໍໄດ້. ແມ່ນ ຫາທາງໃດກໍໄດ້ ຄືຍາມໄຮ່ຍາມນານີ້ເພິ່ນຢູ່ໃສ ເພິ່ນຈ້າງໄປ ໄປຫາ ເນາະ ສະບາຍ ຫາເງິນຫັ້ນ. ມາຢຸດວຽກຊ່ວງລົງນານີ້ລະບໍ່ 2 ເດືອນ ບໍ່ໄດ້ເຮັດຫຍັງເລີຍ ມີແຕ່ນອນກັບລົງນາໄປນາຢ່າງດຽວ. ເຮົາຢູ່ໃສເຮົາກໍຢູ່ໄດ້ ຖ້າເຮົາເປັນຄົນດຸໝັ່ນຂະຫຍັນ ເນາະ ບໍ່ໄດ້ຫາເງິນຈັກກີບເລີຍແຫຼະ ໃນໄລຍະ 2 ເດືອນ ຊ່ວງນັ້ນ. ທາງໃດກໍຂໍມຸກຂອບໃຈແມ່ຫຼາຍໆເດີແມ່ເດີ ທີ່ໄດ້ມາແວະເນາະ. ໂດຍ ແລ້ວກໍເຮົາຈັ່ງໄດ້ໄປພຸ້ນໃໝ່ ເພາະວ່າໄປບອກເພິ່ນທາງເຖົ້າແກ່ໃນໂຮມອີກເທື່ອໜຶ່ງ. ໂດຍ ໂດຍ ຊັ້ນ ຄລິບນີ້ເຮົາໄປກ່ອນເດີເນາະ ສະບາຍດີເດີ. ກະໄດ້ຈັ່ງວ່າກັນເນາະ ທາງໃນບອກໃນບ້ານເພິ່ນ ເພາະວ່າ ຈັ່ງຄຸຍກັນນ້ອງເອີຍເນາະ. ໂດຍ ໄປ.